ນີ້ ເອົາບຳລຸງເພິ່ນເນາະ. ບໍ່ມີດອກບໍ່? ບໍ່ມີ ບໍ່ມີ ບໍ່ມີ. ນີ້ ເອົາໂຕນີ້ກ່ອນກໍໄດ້. ເອົາໂຕນັ້ນກ່ອນກໍໄດ້ເນາະ. ເບິ່ງລາວກໍຄືຊິມີເຫື່ອມີແຮງຂຶ້ນຫຼາຍຢູ່ພີ່ນ້ອງເອີຍ ທາງແມ່ນ້ອງວິກໍໄດ້ເນາະ. ຈັກປີແລ້ວນະລາວນີ້? ແມ່ນ 20 ຫຶ? 29 30 ນີ້ບໍ່ ຊ່ຳນີ້ແຫຼະ. ຊິເປັນນ້ອງບ່າວຈັນອີກຊ້ຳບໍ່ຈັກຊະອັນນີ້ເນາະ. ຊິປະມານ 30 ນີ້ແຫຼະລາວເນາະ. ໂອ້ ພີ່ນ້ອງເອີຍ ມີພິເສດມື້ນີ້ເນາະ ລູກສາວມາປ້ອນນົມມື້ນີ້ເພິ່ນ. ພໍດີເພິ່ນບໍ່ໄດ້ເຂົ້າໂຮງຮຽນ ພໍດີແລ້ວຢູ່ມື້ນີ້ ມື້ອື່ນ ມື້ຮືພຸ້ນເນາະ. ໂດຍ ສາມມື້ພຸ້ນແຫຼະຊະນີ້. ໂອ້ ໂອ້ ກິນຫຼາຍເດ້ນີ້ພີ່ນ້ອງເອີຍ. ເບິດບໍ່ນະ? ຮະ? ໂອ້ ເອົາ ກິນຫຼາຍໆ ກິນຫຼາຍໆ. ເພິ່ນຖ່າຍຢູ່ບໍ່ປ້າມື້ນີ້? ຍັງບໍ່ຖ່າຍເນາະ. ໂອ້ ມື້ນີ້ຍັງຢູ່ ມື້ນີ້ເນາະ. ລາວກິນນ້ຳຫຼາຍໆ ເອົານ້ຳໃຫ້ເພິ່ນກິນເລີຍໆເດີ. ເຂົາເອີ້ນວ່າບໍ່ໃຫ້ກິນນ້ຳ ຢ້ານຍ່ຽວ ຂ້ອຍລະວ່າໃຫ້ກິນໂລດ ເພາະວ່າມີແພມເພີດແລ້ວ. ແມ່ນ ບໍ່ເປັນຫຍັງ. ປົກກະຕິມັນກິນນ້ຳຫຼາຍໆ ນົມຫຼາຍ ມີແຮງ ມີແຮງ. ໂອ້ ເບິດບາດດຽວເລີຍ ກິນໂພດດອກອັນນີ້ເນາະ. ເບິດແລ້ວ ເບິດແລ້ວ ເບິດແລ້ວ. ເບິດແລ້ວ. ແມ່ນບໍ່? ຍັງບໍ່? ຍັງຢູ່. ເອົາ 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 ໃຫ້ລາວກິນ. ແຊບບໍ່? ແອມເນາະ. ພີ່ນ້ອງເອີຍ ເອົາ ໄດ້ຊຸດຕຳຫຼວດມາແຕ່ໃສອັນນີ້? ລອງກ້ວຍຂາ ແລ້ວແກງຂາ. ຢູ່ນຳ ໃຫ້ລາວເອົາເຮັດເອງ ເຮັດເອງ ມັນເອົາເຂົ້າຕັ້ງ ກ້ວຍຂາ. ຊຸມເຈົ້າຢູ່ນຳລາວກໍໃຫ້ລາວເຮັດແບບນີ້ເດີ. ຈັກໜ້ອຍຍ່າງກໍໄດ້ເດ້ ເວົ້າ ອັນນີ້ມັນເອັນຈອງບໍ່ລະ? ແຕ່ວ່າແຂ້ງລາວນີ້ເລີ່ມເບັງຂຶ້ນແລ້ວ ແຂ້ງລາວເນາະ. ນີ້ນະ ນີ້ ນີ້ ໄດ້ເອື້ອຍເພິ່ນມານຳມື້ນີ້ເນາະ. ໄດ້ເອື້ອຍເພິ່ນ. ໂອ້ ໃສ່ໄປຊີ້ແຫຼະວ່າມັນຈັ່ງງາມເວົ້າເນາະ. ປ່ຽນຕະຫຼອດເອີຍ ສາມສີ່ມື້. ງາມ ງາມ ງາມບາດນີ້ເນາະ. ເພິ່ນທຳການບຳບັດກັນ. ນີ້ທາງລູກວິກໍມາເດ້ພີ່ນ້ອງເອີຍເນາະ. ລູກວິກັບປ້າໃຫຍ່ເພິ່ນມາຢ້ຽມມາຢາມນຳມື້ນີ້ເນາະ. ເອົາ ຕັດພາບບັນຍາກາດເຂົ້າມາທາງທີ່ຝົນຕົກມື້ນີ້ພີ່ນ້ອງເອີຍ. ໂອ້ຍ ປານເທິງຟ້າຮົ່ວເບິດຄືນເອົາຊື່ໆເນາະ. ມື້ນີ້ກະມາຢ້ຽມມາຢາມທາງແມ່ນ້ອງວິຄືເກົ່າພີ່ນ້ອງເນາະ. ມື້ນີ້ມາເກາະຕິດອາການ ແລ້ວກະມານີ້ແຫຼະ ກຳກັບເລື່ອງພືດເລື່ອງຢາເນາະ ຄ່າໃຊ້ຈ່າຍວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ຖ້າເປັນໄປໄດ້ກະດຽວຊິ ທາງບ່າວຈັນຊິເປັນຜູ້ຈ່າຍເງິນໃຫ້ທາງແມ່ນ້ອງວິເນາະ ພີ່ນ້ອງເນາະ. ກໍຕ້ອງຂໍຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກເດີພີ່ນ້ອງເດີ ຢູ່ທາງຝັ່ງຕ່າງປະເທດເນາະ. ມອບໝາຍທາງບ່າວຈັນເປັນສະພານບຸນໃຫ້ ກໍຄືຊິຢູ່ຫຼາຍໆມື້ຢູ່ທາງພໍ່ເພິ່ນກະເນາະ. ຕອນນີ້ມື້ນີ້ພີ່ນ້ອງເອີຍເນາະ ກະບ່າວຈັນຊື້ເສື້ອເນາະ ມາໃຫ້ທາງປ້າເພິ່ນ ແລ້ວກໍມາທາງໃຫ້ທາງອັນນ່າແມ່ນ້ອງວິເນາະ ປ່ຽນ ເພາະວ່າຢ້ານມັນເນົ່າ ຢ້ານມັນເໝັນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະມື້ວານນີ້ແດ່ກັບມື້ນີ້ແດ່ ພໍດີເບິດ 500,000 ພີ່ນ້ອງເອີຍເນາະ. ກະກັບເຄື່ອງຢູ່ຂອງກິນນີ້ແຫຼະເນາະ ພໍດີເບິດ 500,000 ກີບ ກະຍັງເຫຼືອຢູ່ 4,500,000 ຕອນນີ້ພີ່ນ້ອງເນາະ. ງົບຢູ່ນຳບ່າວຈັນພີ່ນ້ອງເອີຍ ກະຜັດປ່ຽນກັນເນາະ ປ່ຽນກັນຈ່າຍ ບ່າວບຸນຈ່າຍ ແລ້ວກະບ່າວຈັນຈ່າຍ ຈົນເທົ່າງົບເບິດພຸ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ເອົາ ຈັ່ງໃດກະກ່ອນອື່ນເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນກະນີ້ແຫຼະພີ່ນ້ອງເອີຍເນາະ ມາເບິ່ງມາຊົມອາການມື້ທີສີ່ເນາະ ຂອງທາງແມ່ນ້ອງວິເພິ່ນ ຊິເປັນຈັ່ງໃດພີ່ນ້ອງເອີຍເນາະ ແຂງແຮງຂຶ້ນກວ່າເກົ່າບໍ່ ມີຊີ້ນມີໜັງຂຶ້ນກວ່າເກົ່າບໍ່ ກະຕິດຕາມເບິ່ງເນາະ ມື້ນີ້ພີ່ນ້ອງເອີຍ. ເອົາ ດຽວຖ້າທາງບ່າວບຸນເພິ່ນຢ້ຽມຢາມກ່ອນ ຈັກໜ້ອຍເຮົາຈັ່ງເຂົ້າໄປເນາະ. ໄປພີ່ນ້ອງເນາະ. ໂອ້ ຕັດພາບມາມື້ນີ້ ປ້າ ລູກສາວເພິ່ນມານີ້ພີ່ນ້ອງເອີຍເນາະ. ສະບາຍດີປ້າລຸງແດ່ເນາະ ສະບາຍດີເນາະ ສະບາຍດີ. ລູກວິ ລູກວິ ລູກພີ່ ລົງມາພີ້ລູກ ລົງມາພີ້. ບໍ່ໄດ້ເຂົ້າໂຮງຮຽນບໍ່ຊະມື້ນີ້? ໄປສົ່ງແລ້ວ ໄປສົ່ງ 7 ໂມງ. ອັນ ຄູຢູ່ເມືອງຍັງບໍ່ໄດ້ມາ ຢູ່ຕອນແລງອີກ ລະວ່າບໍ່ໄດ້ເຂົ້າແລ້ວ ຝົນຕົກແຮງ ແລ້ວກໍເລີຍກັບມາພີ້ເລີຍ. ຄູບໍ່ໄດ້ມາມື້ນີ້. ໂດຍ. ຄູບໍ່ມາກໍເລີຍໄດ້ມີໂອກາດມາຢ້ຽມແມ່. ໂດຍ. ເນາະ ວານນີ້ກໍຖືລູກມາຢູ່. ຫາກໍຮູ້ວ່າລະບໍ່ໄດ້ບອກ. ແມ່ນ. ເພາະວ່າຢາກເບິ່ງຄລິບ ກະຫາກໍແປງໂທລະສັບເມື່ອວານນີ້ ຫາກໍເບິ່ງຄລິບ ໂອ້ ແມ່ນ້ອງວິເຂົ້າໂຮງໝໍລູກ. ເພິ່ນບໍ່ຮູ້ເນາະ ເພາະວ່າພາກັນອຸ້ມເພິ່ນມາເລີຍມື້ນັ້ນພີ່ນ້ອງເອີຍເນາະ ບໍ່ໄດ້ນັ້ນເລີຍ. ເຫັນຢູ່ນ້ອງທ່ຽວໄປທ່ຽວມາ ແລ້ວບ້ານລະບໍ່ໄດ້ເຂົ້າເຮືອນຈັກເທື່ອ. ພະຍາຍາມຖາມຢູ່ ແຕ່ລາວບໍ່ເຫັນປາກ ບໍ່ເຫັນບອກ. ພີ່ນ້ອງເອີຍເນາະ. ອ້າວ ນີ້ທາງນາງເອກເພິ່ນພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້ ກິນເຂົ້າແລ້ວບໍ່? ກິນແລ້ວ. ມີຫຍັງກິນມື້ນີ້? ກິນກັບຫຍັງມື້ນີ້? ຮະ? ໝາກຂາມ. ເອົ້າ ມີໝາກຂາມບໍ່? ໃຜເອົາໝາກຂາມມາໃຫ້? ເຂົ້າໜຽວ. ມີຂອງຫວານນຳມື້ນີ້ເນາະ. ໄດ້ເສື້ອໃໝ່ອີກແລ້ວມື້ນີ້ພີ່ນ້ອງເອີຍເນາະ. ໂອ້ ເສື້ອໝາກກະແລັງໜຶ່ງອັນນີ້ເນາະ ງາມເດ້ມື້ນີ້. ເສື້ອເຊັກຊີ. ເຊັກຊີຂະໜາດເນາະ. ເຊັກຊີ ເຊັກຊີມື້ນີ້ພີ່ນ້ອງເອີຍເນາະ. ພໍດີພານ້ອງສອນເພິ່ນມາຢ້ຽມນຳມື້ນີ້. ນ້ອງສອນເພິ່ນມາຢ້ຽມນຳ ພໍດີເພິ່ນມານອນນຳເມື່ອຄືນນີ້ເນາະ. ຮູ້ຈັກຢູ່ບໍ່ບ້ານສະແລວ ຮູ້ຈັກບໍ່? ບ້ານສະແລວ. ແມ່ນ. ໄກບ້ານດົງ ບ້ານດົງ. ຮູ້ຢູ່ເນາະ. ເຄີຍໄປບໍ່? ເຄີຍໄປບໍ່? ໄປແລ້ວ ໄປແຕ່ກ່ອນເກັບນີ້ແລ້ວ. ໄດ້ເຄີຍໄປຢູ່ແຕ່ກີ້ພຸ້ນເນາະ. ເຄີຍໄປແຕ່ເກົ່າແຕ່ກີ້ເນາະ. ຄັກອີ່ຫຼີລາວເວົ້ານີ້ພີ່ນ້ອງ. ໄປກຳມະການນັ້ນແຫຼະ. ເຈົ້າເຮົາກິນນັ້ນແຫຼະວ່າ. ໄດ້ບໍ່ ມາຖາມບ້ານເຈົ້າລູກ. ເອົາ ພີ່ນ້ອງ ຄົນປ່ວຍເພິ່ນກໍເຕັມຄືເກົ່າມື້ນີ້ເນາະ. ລູກວິ ມານອນບໍ່ນຳແມ່ມື້ແລງ? ນອນຢູ່. ມານອນເຝົ້າແມ່ເດີບັດນີ້ເດີ. ແມ່ ມື້ນີ້ວັນຫຍັງມື້ນີ້? ມື້ນີ້ວັນສຸກ. ວັນສຸກ. ມື້ອື່ນວັນເສົາ ພໍດີບໍ່ໄດ້ເຂົ້າໂຮງຮຽນເນາະ. ມານອນເຝົ້າແມ່ເດີບັດນີ້ເດີ. ສອງມື້ ມາຢູ່ນຳແມ່. ມາຢູ່ກັບແມ່ ມາຢູ່ນຳປ້າເນາະ. ວັນຈັນຈັ່ງປ້າມາເອົາເລີຍ. ວັນຈັນຈັ່ງໃຫ້ປ້າ. ປ້າຜູ້ນີ້ເປັນເອື້ອຍກົກບໍ່ນີ້? ຜູ້ທີສາມ. ຜູ້ທີສອງ. ຜູ້ນີ້ນ້ອງເຈົ້າບໍ່? ແມ່ ຕິດກັບແມ່ຂອງນ້ອງວຽງ. ເປັນຜູ້ທີສາມ. ເຈົ້ານະຜູ້ທີສາມ. ໂດຍ ນີ້ຜູ້ທີສີ່ ນີ້ຜູ້ທີສີ່ ໂບຜູ້ທີຫ້າ ແລະ ໝໍແລເປັນຜູ້ທີຫົກ. ໂອ້ ພີ່ນ້ອງເອີຍ ສະແດງວ່າຜູ້ຍິງສາມ ສີ່ຜູ້ຍິງເນາະ. ໂດຍ. ຜູ້ຍິງສີ່ ຜູ້ຊາຍສອງ. ໂດຍ. ລູກລາວ ເອື້ອຍນ້ອງ 12 ຄົນ ໄປເສຍ. ອ້າວ ໂທ້ ລູກແມ່ 12 ອັນເສຍຄົນລະ 10 ປີ 11 ປີຫັ້ນລະ. ໃຫ້ກວ່າກະປູນາອັນນີ້ເນາະ 12 ຄົນ ປະລຶກອີ່ຫຼີ. ຄຳບໍ່ເສຍນີ້ແມ່ນເຕັມບ້ານເນາະ. ເພິ່ນ ເຫັນຢູ່ຄລິບດີໃຈ ໂອ້ຍ ດີໃຈ ນ້ອງເປັນຄົນປົກກະຕິແລ້ວ. ສັກໜ້ອຍລາວກໍຍ່າງໄດ້ເດ້ນີ້ພີ່ນ້ອງເນາະ. ກິນເຂົ້າແລ້ວມື້ນີ້ ເພິ່ນເອົາໃຫ້ກິນຮຽບຮ້ອຍເນາະ. ກິນຫຼາຍໆເດີເຂົ້າເດີ. ມື້ນີ້ອັນນີ້ ເອົານີ້ມາໃຫ້ອີກມື້ນີ້. ພີ່ ນ້ຳຫວານ ນ້ຳຫວານ ນີ້ ເອົານີ້ມາໃຫ້ເນາະ. ເບິ່ງຫັ້ນ ເຈາະນົມໃຫ້ແມ່ຢູ່ລູກ. ເຈາະນົມໃຫ້ແມ່ໄວ້. ນີ້ ເອົາບຳລຸງເພິ່ນເນາະ. ບໍ່ມີດອກ ບໍ່ມີ ມີ ມັນມີ ນີ້ ເອົາຕົວນີ້ກ່ອນກໍໄດ້. ເອົາຕົວນັ້ນກ່ອນກໍໄດ້ເນາະ. ເບິ່ງລາວກໍຄືຊິມີເຫື່ອມີແຮງຂຶ້ນຫຼາຍຢູ່ພີ່ນ້ອງ ທາງແມ່ນ້ອງວິກໍໄດ້ເນາະ. ຈັກປີແລ້ວນະລາວນີ້? ແມ່ນ 20 ຫຶ? 29 30 ຢູ່ບໍ່ ຊ່ຳນີ້ແຫຼະ. ຊິເປັນນ້ອງບ່າວຈັນອີກຊ້ຳບໍ່ຈັກຊະອັນນີ້ເນາະ. ຊິປະມານ 30 ນີ້ແຫຼະລາວເນາະ. ໂອ້ ພີ່ນ້ອງເອີຍ ມີພິເສດມື້ນີ້ເນາະ ລູກສາວມາປ້ອນນົມມື້ນີ້ເພິ່ນ. ພໍດີເພິ່ນບໍ່ໄດ້ເຂົ້າໂຮງຮຽນ ພໍດີແລ້ວຢູ່ມື້ນີ້ ມື້ອື່ນ ມື້ຮືພຸ້ນເນາະ. ສາມມື້ພຸ້ນແຫຼະຊະນີ້. ໂອ້ ໂອ້ ກິນຫຼາຍເດ້ນີ້ພີ່ນ້ອງເອີຍ. ເບິດບໍ່ນະ? ຮະ? ໂອ້ ເອົາ ກິນຫຼາຍໆ ກິນຫຼາຍໆ. ເພິ່ນຖ່າຍຢູ່ບໍ່ປ້າມື້ນີ້? ຍັງບໍ່ຖ່າຍເນາະ. ໂອ້ ມື້ນີ້ຍັງຢູ່ ມື້ນີ້ເນາະ. ລາວກິນນ້ຳຫຼາຍໆ ເອົານ້ຳໃຫ້ເພິ່ນກິນເລີຍເດີ. ເຂົາເອີ້ນວ່າບໍ່ໃຫ້ກິນນ້ຳ ຢ້ານຍ່ຽວ ຂ້ອຍລະວ່າໃຫ້ກິນໂລດ ເພາະວ່າມີແພມເພີດແລ້ວ. ແມ່ນ ບໍ່ເປັນຫຍັງ. ປົກກະຕິມັນກິນນ້ຳຫຼາຍໆ ນົມຫຼາຍ ມີແຮງ ມີແຮງເນາະ. ໂອ້ ເບິດບາດດຽວເລີຍ ກິນໂພດດອກອັນນີ້ເນາະ. ເບິດແລ້ວ ເບິດແລ້ວ ເບິດແລ້ວ. ເບິດແລ້ວ. ແມ່ນບໍ່? ຍັງບໍ່? ຍັງຢູ່. ເອົາ ເອົາ ໃຫ້ລາວກິນ. ແຊບບໍ່? ແອມເນາະ. ພີ່ນ້ອງເອີຍ ເອົາ ລູກວິເພິ່ນກໍໃຫຍ່ແລ້ວພີ່ນ້ອງ ຊິເປັນສາວແລ້ວເດ້ນີ້ເນາະ. ຜູ້ລຸງເອົາເຂົ້າໂຮງຮຽນແລ້ວເດ້. ບໍ່ໃຫ້ຂາດເຂົາ ມັນໃຫຍ່ແລ້ວ ເຂົາຄົນໜຶ່ງແລ້ວ ຊ່ຳເນາະ ເນາະ ໄປຮັບໄປສົ່ງກໍມັນໄກກັນ. ນີ້ ຢ້ານວ່າອະນາຄົດເຂົານະ ບໍ່ໃຫ້ເຂົາຂາດ. ແມ່ນແຫຼະພີ່ນ້ອງເອີຍເນາະ ເພາະວ່າດຽວນີ້ຫັ້ນຄັນບໍ່ຮູ້ໜັງສືມັນກໍເຮັດວຽກບໍ່ໄດ້. ເຂົ້າວຽກຍາກເນາະ ມັນບໍ່ມີອັນການສຶກສາ. ອັນນ້ອງຫຼ້າເພິ່ນ ປໍໃດແລ້ວປີນີ້ລູກ? ປໍ 1. ປໍ 1. ໂດຍ. ໂອ້ ປໍ 1 3 ປີແລ້ວ. ອັນນີ້ເຮົາປໍ 5 ປໍ 5 ແລ້ວ. ປໍ 5 ແລ້ວ. ອັນຜູ້ນ້ອງລາວຫັ້ນບໍ່? ແມ່ນ ຜູ້ທີສາມ ຜູ້ທີສອງ. ອັນນີ້ປໍ 5 ແລ້ວ. ເຈົ້າຂຽນຊື່ຕົວເອງເປັນແລ້ວບໍ່? ປໍ 5 ເປັນຢູ່. ຊັ້ນລະວ່າພີ່ນ້ອງເອີຍເນາະ. ແມ່ນຂ້ອຍອັນມາຢູ່ພີ້ ເພາະວ່າບອກແລ້ວເອີຍ ເພາະວ່າໃຫ້ມັນມາຢູ່ພີ້ກ່ອນ ຢ້ານມັນຂາດໂຮງຮຽນນະ ບໍ່ໃຫ້ມັນຫຼິ້ນໂທລະສັບເດ້. ຂ້ອຍຈຳກັດຕະຫຼອດ ໂທລະສັບບໍ່ໃຫ້ເຂົາຫຼິ້ນນະ. ເຈົ້າຕ້ອງບອກນຳເດີເນາະ ເພາະວ່ານ້ອງຜູ້ເອື້ອຍຫັ້ນ ຄັນວ່າເລີກວຽກສະວີບເປີຫັ້ນ ແລ້ວກໍເລີຍສອນໃຫ້ນ້ອງຮູ້ຊື່ນະ ໃຫ້ເຂົາຮູ້ ບໍ່ໃຫ້ຫຼິ້ນໂທລະສັບ ໃຫ້ຢຸດໂທລະສັບ. ໂທລະສັບຕາຍແລ້ວ ແລ້ວເປີດ ກໍດີແລ້ວ ໃຫ້ມັນຕາຍກ່ອນ ເນາະ. ມີໂທລະສັບແລ້ວຫຼິ້ນໂທລະສັບຫຼາຍໂພດ. ລືມຊື່ ບໍ່ໄດ້ເບິ່ງ ສະບາຍດີ. ຂຽນອັນ ເປີດອ່ານປາກເລີຍ ແລ້ວກໍຕາຍ. ແຕ່ຢູ່ນຳປ້າຜູ້ນີ້ນີ້ ເພິ່ນຊິບອກບໍ່ພັງເນາະ. ຢູ່ນຳປ້າຜູ້ນີ້ຄືຊິໄຄແນ່ຢູ່. ເຂົາພັງຢູ່. ຄືຊິໂອເຄຢູ່. ວັນເສົາວັນທິດເຂົາກໍຫາໜໍ່ໄມ້ໄປຂາຍຢູ່ຕູບ ອັນຖົງລະ 10 ພັນ 10 ພັນ ບໍ່ໄດ້ເຂົ້າໂຮງຮຽນ. ເງິນຄູໃຫ້ ໃຫ້ບໍ່ແສນ ໃຫ້ບອກ 4 ແສນເດ້. ບົນສາລະວັນ. ແລ້ວເກັບໄວ້ນຳຂ້ອຍ. ໄວ້ເກັບໄວ້ ແລ້ວຍັງ 2 ແສນດຽວນີ້. ເພາະວ່າເງິນ 4 ແສນ ແລ້ວກໍປະຢັດໃຫ້ເຂົາມື້ 3,000 3,000 ເລີຍ. ເອົາໄວ້ໃຫ້ລູກເຂົາ ເນາະ. ພໍດີແລ້ວ ດີແລ້ວ ພໍດີມີ ມັນໄດ້ 3-4 ເດືອນແລ້ວເດ້ ປະຢັດ ຍັງ 2 ແສນນີ້ເດ້. ຍັງປະຢັດໃຫ້ເຂົາຢູ່ ບໍ່ໃຫ້ແບບ ບໍ່ໃຫ້ກິນຫຼາຍນະ ມື້ລະ 3,000 ກໍດີແລ້ວ ກິນເຂົ້າໄດ້ເງິນອີກ. ແມ່ນແລ້ວ ມີຜູ້ໃຫຍ່ ມີອັນປ້າ ມີລຸງບອກຊີ້ກໍໂອເຄແລ້ວ ນ້ອງເພິ່ນກໍໄດ້ເນາະ. ບໍ່ໃຫ້ເຂົາດື້. ເອົາ ມື້ນີ້ອັນທາງບ່າວຈັນຊື້ເສື້ອມາໃຫ້ປ້າເພິ່ນນຳ ເຫັນແຕ່ນຸ່ງແຕ່ສິ້ນໂຕເກົ່າເນາະ ປ້າ. ນີ້ໆ ເອົາເປັນແບບນີ້ເອົາ ມັນຈັ່ງໃສ່ສະບາຍເນາະ. ບໍ່ໃສ່ກໍຢ່າສິ້ນເດີ. ເອົາໄວ້ໃສ່ເນາະ. ແລ້ວກໍເສື້ອ ເສື້ອເຢັນໆ ບາງໆ ນີ້ພີ່ນ້ອງ. ເອົາສີນີ້ບໍ່? ເຈົ້າເບິ່ງຢູ່ ມັກຢູ່ບໍ່ສີນີ້? ໄດ້ບໍ່? ສີຟ້າໆ ເນາະ. ເອົາໄວ້ໃສ່ເດີເນາະ. ອັນນີ້ຂອງແມ່ນ້ອງວິເພິ່ນນີ້. ໂດຍ ຂອບໃຈ. ເອົາໄວ້ປ່ຽນໃຫ້ເພິ່ນເດີ. ໂດຍ. ມັນຈັ່ງໃສ່ສະບາຍເວລາເນາະ ເປັນສົ້ງ. ອັນນີ້ກໍເສື້ອເຢັນອັນນີ້. ນີ້ໄດ້ເສື້ອມາໃຫ້ເດີມື້ນີ້ເດີ ເອົາເສື້ອໃໝ່ມາໃຫ້. ຂອບໃຈເນາະ ຂອບໃຈ. ເອົາເນາະ ເປັນເສື້ອຂອງທາງອັນພໍ່ອຳພອນກັບແມ່ຕິກເພິ່ນຄືເກົ່າຫັ້ນແຫຼະເນາະ. ຂອບໃຈຫຼາຍໆ. ດຽວຊິ ມື້ນີ້ຊິອັນເອົາເງິນເພິ່ນຈ່າຍຄ່າຫືດຄ່າຢາໃຫ້ເດີ. ຈັກຊິເບິດເທົ່າໃດ ດຽວໄປເບິ່ງນຳເຄົາເຕີເພິ່ນມື້ນີ້ພີ່ນ້ອງເອີຍເນາະ. ຂໍອະນຸຍາດເອົາງົບຂອງພໍ່ກັບແມ່ເພິ່ນຈ່າຍຄ່າຫືດຄ່າຢາໃຫ້ເນາະ ປ່ຽນກັນກັບບ່າວບຸນສາລະວັນເພິ່ນເນາະ. ບ່າວບຸນສາລະວັນເພິ່ນກໍມີຫຼາຍຄົນສົມທົບກັນເຂົ້າມາເນາະ ຄືຊິຢູ່ຫຼາຍໆມື້ຢູ່ເນາະ. ປ່ຽນກັນເດີ ຜູ້ນີ້ຢາກເມືອກະປ່ຽນກັນ. ຂ້ອຍກະລຸງເພິ່ນໄລ່ແຕ່ມື້ຄືນນີ້ ເພາະວ່າບໍ່ມີໃຜຢູ່ນຳຫຼານ ເພາະວ່າລຸງໄປເຮັດວຽກມາແລ້ວ. ແຕ່ໄລ່ໃຫ້ມານອນນຳນ້ອງ ຄືເຂົາບໍ່ໄດ້ບອກ ເພາະວ່າຮູ້ຈັກນຳລະໂບ ລະໂບບໍ່ໄດ້ບອກ ເພິ່ນໄປມາໄປມາຢູ່ກັບເມຍ ແລ້ວໄປເຮືອນພໍ່ເຖົ້າ ແຕ່ລາວບໍ່ໄດ້ບອກ ເຂົາກໍເລີຍບໍ່ຮູ້. ຂ້ອຍມາແຕ່ດົນແລ້ວ ເນາະ. ອັນເວລາເພິ່ນປວດຍ່ຽວປວດຫຍັງນະ ເພິ່ນບອກຢູ່ບໍ່? ບອກຢູ່ ບໍ່ໄດ້ບອກບໍ່? ຂອງໝານີ້ມັນແຂງເນາະ ລະໂບ ໃສ່ໂສ້ 3-4 ປີແລ້ວ. ອໍ ແຕ່ກີ້ນະໃສ່ໂສ້ບໍ່? ແມ່ນ ໃສ່ໂສ້ທັງກາງເວັນກາງຄືນ ແລ້ວກໍເລີຍຄ່ອຍລັກໄປປົດ ໄປປົດ ແລ້ວຄ່ອຍເມືອເວັດ ແລ້ວກໍມາໃສ່. ແຕ່ກີ້ອັນໃສ່ໂສ້ ປົກກະຕິຢູ່ ໃສ່ໂສ້ໄວ້ ເພາະວ່າຢ້ານເພິ່ນໄປເນາະ ແມ່ນບໍ່? ຢ້ານ ຈັກບໍ່ຮູ້ນຳເຂົາ ເຂົາຍັງບໍ່ຮູ້. ຢ້ານລາວລົງເຮືອນລົງຊານ ຢ້ານລາວ ແມ່ນ ລາວປ່ວງໄປທົ່ວທີບຫັ້ນແຫຼະ. ແບບໃສ່ໂສ້ ແບບໂສ້ໃຫຍ່ແດ່ ໂສ້ກໍໃສ່ລົດ ຍາວພຽງຊອກນີ້. ໂອ້ ແລ້ວກໍໃສ່ທັງກາງເວັນກາງຄືນ ເຊັ່ນວ່າໃສ່ແຕ່ກາງເວັນກາງຄືນເຂົາກົດ ເຂົາບໍ່ໄດ້ເປັນແບບນີ້ ມັນຫຼາຍປີ 4 ປີ ມັນກໍໃສ່ໂສ້ ເນາະ ມັນຫຼາມໂສ້ຕະຫຼອດ ມັນກໍບໍ່ໄປກັນໄປກັນມາກໍບໍ່ຮູ້ເລີຍ. ເອົາ ສະບາດນີ້ກະໂອເຄແລ້ວພີ່ນ້ອງເອີຍເນາະ ກະໃຫ້ດີໃຫ້ເຊົາບາດນີ້ເດີເນາະ. ໂອ້ ມີຊີ້ນຂຶ້ນແລ້ວເດ້ນີ້ ມີຊີ້ນຂຶ້ນແລ້ວເນາະ. ເລີ່ມອ້ວນຂຶ້ນແລ້ວເດີນີ້ ຊິເປັນຜູ້ສາວໃໝ່ແລ້ວເດ້ບາດນີ້ເນາະ. ຍິ້ມເປີຍໆ ບາດນີ້ພີ່ນ້ອງເອີຍ. ເອົາໄວ້ກິນເດີຊະເດີ. ເອົາເນາະ ເອົາໄວ້ກິນ ເອົາໄວ້ກິນ. ໂດຍ ດຽວຕອນແລງຊິມາຢ້ຽມໃໝ່ອີກເນາະ. ປ້າກໍໄປປ່ຽນເສື້ອເດີ ປ່ຽນໃສ່ສົ້ງກັບໃສ່ເສື້ອ. ຢ້ານມັນ ຢ້ານໝູ່ເພິ່ນນັ່ງໃກ້ ຢ້ານເພິ່ນໝິ່ນເດ້. ແນວຫັ້ນແຫຼະ. ທຳຄວາມສະອາດເອົາເນາະ. ລູກສາວ ແບບວ່າເຮົາຢູ່ກາງເວັນ ເຮົາອາບນ້ຳໃຫ້ມັນ 11 ໂມງ ແລ້ວກະຕອນເຊົ້າເຊັດກ່ອນຍາມໜາວນະ. ແລ້ວຕົ້ມນ້ຳອຸ່ນໃຫ້ມັນ ຂ້ອຍຄິດວ່າໃນໃຈວ່າມັນກໍປົກກະຕິຢູ່ ເປັນເຮົາສະອາດຫັ້ນນະ. ແມ່ນ. ເມື່ອວານເຮົາກໍຄິດນ້ຳຫອມ ແບບໄດ້ກະປອກກະແປ້ງ ແລ້ວກະອາບນ້ຳສະບູແພັບ ໃຫ້ຂ້ອຍຕັດຜົມຢູ່ຕະຫຼອດ. ຜົມເຮົາກໍໄປຕັດ ຜົມເຮົາກໍໄປຕັດ. ຂ້ອຍກໍບອກເລີຍວິ ລຸງມັນບອກມື້ວານນີ້ຄືນນີ້ ອັນສົມອ້າຍໃຈດີ ແຕ່ວ່າໃນເງິນໃນຄຳລູກບໍ່ຕ້ອງເອົາເວັ້ນ ລູກເອົາເວັ້ນນຳເພິ່ນ ເຈົ້າຜູ້ໃຊ້ ໃຊ້ກໍໝົດລະລະ. ໂດຍ. ຄັນເຈົ້າໃຫຍ່ກວ່າອາຍຸ 18 19 ປີ ເຈົ້າຈະຮູ້ໃຊ້ເງິນ ລຸງກໍສອນຢູ່. ເອົາ ອັນນີ້ກະເງິນຄຳກະຊິເອົາຈ່າຍຄ່າຫືດຄ່າຢາເພິ່ນສາກ່ອນ ຖ້າເພິ່ນອະນຸຍາດໃຫ້ກັບບ້ານ ມັນເຫຼືອເທົ່າໃດຈັ່ງວ່າກັນເນາະ ຈັ່ງຊື້ເຂົ້າຊື້ນ້ຳນັ້ນແຫຼະໄວ້ໃຫ້ເນາະ. ເພາະວ່າຕ້ອງບຳລຸງລາວເນາະ ຕ້ອງໃຫ້ລາວກິນເຂົ້າເນາະ ແຕ່ລະມື້ຕ້ອງບຳລຸງເຂົ້າເດີ. ເອົາ ຊະ ໂອເຄ ດຽວໄປຈ່າຍຄ່າຫືດຄ່າຢາເພິ່ນກ່ອນເນາະ. ໂອ້ ລູກສາວມາຢ້ຽມລາວກໍຍິ້ມແລ້ວມື້ນີ້ເນາະ. ເປີເລີຍ ຍັງເປີເລີຍ. ແຂງແຮງເດ້. ນີ້ພີ່ນ້ອງເນາະ. ສູ້ໆ ສູ້ໆ. ໂອ້ ເນາະ ເບື້ອງນີ້ບໍ່ຕ້ອງຍົກເລື້ອຍກໍໄດ້ ເບື້ອງນີ້ ຍົກເບື້ອງນີ້ເອົາ ຍົກເບື້ອງນີ້ເນາະ. ຍົກເບື້ອງນີ້ ສູ້ໆເດີ. ໂດຍ. ເນາະ ໂອ້ຍ. ພີ່ນ້ອງເອີຍເນາະ. ປ້າລຸງເພິ່ນທີ່ເພິ່ນຊົດຊ່ວຍມານີ້ ເພິ່ນກໍຄືຊິດີໃຈເດ້ນີ້ເນາະ. ເລີ່ມດຳຂຶ້ນນີ້ເດ້ເນາະ ຕະກີ້ລາວເຫຼືອງໆ ຕ່າງເລີຍເດ້. ມີຊີ້ນ ມີເລືອດ ມີຢາງມາເລີຍເດ້ບາດນີ້ເນາະ. ແຂງແຮງໄວໆເດີ ຢ່າເມືອຢູ່ເຮືອນເນາະ ເຮືອນໃໝ່ມັນຊິເກົ່າແລ້ວ ບໍ່ມີຄົນຢູ່ເນາະ. ເພິ່ນເຮັດໃຫ້ງາມແຫຼະ ປ້າລຸງເຮັດໃຫ້. ລາວເຄີຍໄປຢູ່ບ້ານສະແລວ ບ້ານໜອງສອນ ລາວວ່າ ພີ່ນ້ອງ ແຕ່ກ່ອນ ທັງພີ່ນ້ອງທັງພໍ່ ແຕ່ເກົ່າແຕ່ກີ້ ຂ້ອຍກໍເຄີຍໄປຢູ່. ເອົາລົງກໍໄດ້ ເອົາລົງກໍໄດ້. ໂອ້ຍ ຄຳວ່າເອົາລົງເອົາຂຶ້ນແລ້ວກໍບໍ່ ຄຳບໍ່ບອກນີ້ກໍບໍ່ເອົາລົງເນາະ. ເອີຍ ດຽວຈັ່ງປ່ຽນອັນນັ້ນໃຫ້ລາວເດີ ປ່ຽນ ປ່ຽນແລ້ວມື້ເຊົ້າຈັ່ງໄດ້ໄປປ່ຽນ. ຊ່ວງຄ່ຳ ເບິ່ງຕະຫຼອດນະ. ບໍ່ໄດ້ເບິ່ງ ມັນບໍ່ໄດ້ບອກ ເຮົາກໍບໍ່ຮູ້ວ່າມັນຖ່າຍບັກຖ່າຍບາວຢູ່ໃນ. ແມ່ນລະ ສຳລັບຈັ່ງວ່າປ່ຽນໂຕທີ່ວ່າຈັນຊື້ມາໃຫ້ຊ່ວງຄ່ຳເນາະ. ຕ້ອງເບິ່ງເລີຍໆແຫຼະ. ຢູ່ໃກ້ຊິດມັນຫັ້ນ ມັນກໍແຂງແຮງຂຶ້ນ ແຂງແຮງຂຶ້ນແບບນັ້ນນະ. ອາບນ້ຳ ອາບໝອນອານາໄມມັນ ແລ້ວກໍທາເກາະທາແປ້ງ ແບບໝູ່ຢ້ຽມຢາມເຂົາກໍຢູ່ໃກ້ໄດ້. ແບບວ່າຂ້ອຍໄປສອງສາມມື້ກໍກຶ້ນກະຕ່າງຢູ່ ກຶ້ນຈົນວ່າໄກບໍ່ໄດ້ເລີຍ. ແມ່ນ ຂ້ອຍເປັນເອື້ອຍ ແມ່ນແຫຼະເນາະ ຕ້ອງອາບນ້ຳ ຕ້ອງເຊັດ ຕ້ອງຫຍັງໃຫ້ເພິ່ນຕະຫຼອດນັ້ນແຫຼະນະ ເພາະວ່າລາວຊ່ອຍຕົວເອງບໍ່ໄດ້ພີ່ນ້ອງ. ເພິ່ນໃສ່ຢາໃຫ້ຕະຫຼອດຢູ່ນີ້ເນາະ. ເອົາ ດຽວໄປຈ່າຍຄ່າຫືດຄ່າຢາກ່ອນຊັ້ນ ຊິເບິດເທົ່າໃດກະເນາະ. ໂດຍເນາະ ນ້ອງວີ ດຽວເວົ້າໄປທາງອື່ນກ່ອນເດີ. ດຽວຊິມາໃໝ່ຊ່ວງຄ່ຳເດີ ດຽວຊ່ວງຄ່ຳຊິມາຢ້ຽມອີກເນາະ. ໂອເຄ ໄປປ້າກ່ອນເດີ. ໂດຍ ພີ້ ພີ້ແຫຼະ ປິ່ນມາພີ້ ປິ່ນມາພີ້. ລາພີ່ລານ້ອງເພິ່ນແດ່ ລາປ້າລາລຸງແດ່ນີ້. ສະບາຍດີເດີຊັ້ນ. ສະບາຍດີເດີ. ສະບາຍດີ ຂອບໃຈເດີ. ຂອບໃຈເອົາຊີວິດລູກ. ລາວຊື່ແນວໃດນະ? ສົມປອງ. ຊື່ແມ່ສົມປອງເນາະ. ເອື້ອຍສົມປອງ ເອື້ອຍສົມປອງ. ເຈົ້າໄດ້ຊື່ຫຍັງເຈົ້າ? ໃບຕອງ. ຊື່ໃບຕອງ. ຜູ້ນີ້? ຍອງ. ໂອ້ ຊື່ອັນເຈົ້ານະໃບຕອງ ແລ້ວກະສົມປອງ ງອງເນາະ. ໄປປ່ຽນຢູ່ ໄປປ່ຽນມາໃຫ້ເບິ່ງໄປ ປ່ຽນໄປ ໄປປ່ຽນແດ່ ເຫັນໃສ່ແຕ່ໂຕດຽວແຕ່ເຫິງແຫຼະ. ມັນບໍ່ຫອມນະ. ໄປປ່ຽນຢູ່ຫ້ອງນ້ຳ ຍັງມາເບິ່ງໄວ້ ດຽວຊິໃຫ້ປ້າລຸງເພິ່ນເບິ່ງກ່ອນນີ້. ເອົາແຕ່ໂຕເກົ່າພີ່ນ້ອງເອີຍເນາະ. ບໍ່ໄດ້ມີກິ່ນມີຫຍັງເລີຍເດ້ພີ່ນ້ອງ. ກໍເລີ່ມດຳຄັກແລ້ວເນາະ. ແບບຊົງວ່າເຂົາໄປຈອບຕະຫຼອດ ຕັດຜົມຕັດເລັບໃຫ້ລາວຕະຫຼອດ. ຄັນກະບະມັນຊ້ຳເນາະ ໄປຊົງໄປເອົາກໍຄູ່ມື້ ຄູ່ມື້ ຖ້າແຕ່ວັນເສົາວັນອາທິດ. ຄົງວ່ານະ ດີແລ້ວໄດ້ປ້າເພິ່ນອັນນ່າກຳກັບນ້ອງວິແດ່ເນາະ ເພາະວ່າເດັກນ້ອຍກໍປ່ອຍໄວ້ອັນຢູ່ນຳຫັ້ນນະ ມັນ ໂອ້ ບໍ່ມີຜູ້ໃຫຍ່. ເງິນໝູ່ບ່າວບຸນໃຫ້ຍັງ 200,000 ເດ້ ປະຢັດໃຫ້ດີ ໄວ້ນຳຂ້ອຍນີ້ແຫຼະ 400,000 ມື້ລະ 3,000 ຄົນລະພັນໃຫ້ເຂົາຊະໄປເນາະ. ດີແລ້ວ. ເທື່ອວັນເສົາວັນອາທິດເຂົາກໍໄລ່ໃຫ້ເຂົາໄປຫາໜໍ່ໄມ້ຂາຍ ແລ້ວກໍໄດ້ 10 20 ພັນ. ໄວ້ເຂົາຢູ່. ເອົາ ດຽວລໍເບິ່ງອັນທາງປ້າເພິ່ນປ່ຽນເສື້ອກ່ອນຊະພີ່ນ້ອງເອີຍເນາະ. ເປັນແຫ້ງບໍ່? ຮະ? ແຫ້ງແຕ່ບ່ອນນີ້ແຫຼະນະ. ມັນຢາກພັບຕະຫຼອດເນາະ ບໍ່ໃຫ້ລາວຢຽດນີ້. ບອກຝາກກັບສາວແພດແລ້ວ ຕ້ອງບອກໃຫ້ລາວຢຽດນີ້. ນັ່ງນີ້ເນາະ ເພື່ອນ ຕ້ອງໃຫ້ລາວນັ່ງກ່ອຍແຂ່ງນຳ. ລາວເຮັດໄດ້ຢູ່ໃນຕອນ ແຕ່ວ່າພະຍາຍາມໃຫ້ລາວເຮັດຕະຫຼອດ. ນຳນັ່ງໄປຊີ້ກໍນັ່ງໄປຊີ້ເລີຍນີ້ເນາະ. ລາວເຮັດໄດ້ບໍ່? ເອົາລົງເຮັດເບິ່ງຢູ່ຫັ້ນ ກ່ອຍເບິ່ງຢູ່ ເອົາກ່ອຍແຂ່ງລົງຢູ່ ເອົາຜ້າຫົ່ມອອກກ່ອນ. ເພິ່ນໃສ່ຊຸດແຂນຍາວເດ້ມື້ນີ້ ຊຸດທະຫານ ຊຸດຕຳຫຼວດໜຶ່ງ. ໂອ້ ເນາະ ໄດ້ຊຸດຕຳຫຼວດມາແຕ່ໃສອັນນີ້? ລອງກ້ວຍຂາຍ ແລ້ວແກງຂາຍ. ຢູ່ນຳ ໃຫ້ລາວເອົາເຮັດເອງ ເຮັດເອງ ເອົາເຂົ້າຕັ້ງ ກ້ວຍຂາຍ. ເອົາລາວເຮັດແບບນີ້. ນີ້ນະ. ຊຸມເຈົ້າຢູ່ນຳລາວກໍໃຫ້ລາວເຮັດແບບນີ້ເດີ. ຈັກໜ້ອຍຍ່າງກໍໄດ້ເດ້ ເວົ້າ. ອັນນີ້ມັນເອັນຈອງບໍ່ລະ? ມັນຈອງ. ແຕ່ວ່າແຂ້ງລາວເລີ່ມເບັງຂຶ້ນແລ້ວ ແຂ້ງລາວເນາະ. ນີ້ນະ ນີ້ ສູ້ໆ ນີ້. ໄດ້ເອື້ອຍເພິ່ນມານຳມື້ນີ້ເນາະ. ໄດ້ເອື້ອຍເພິ່ນ. ເອົ້າ ພີ່ນ້ອງເອີຍ ຫອມແພງກັນລະບາດນີ້. ນີ້ນະ ນີ້ ນີ້ ແຂງແຮງເດ້. ໄດ້ຢູ່. ເຮົາໄດ້ຢູ່ ແຕ່ວ່ານ້ອງນີ້ມັນແຂງແຮງ ແຕ່ວ່າຕ້ອງໃຊ້ເວລາ ແຂງແຮງຢູ່ນະ. ອໍ ຕຶງ. ເພາະວ່າກໍໃສ່ ເພາະວ່າເຮົາ ໃສ່ໂຊປ່ຽນເບິ່ງນີ້ເບິ່ງນີ້ຕະຫຼອດ ເດ້ ຕະກີ້ເນາະ ເຕັມເລີຍໃສ່ຫັ້ນເດ້. ກ່ອນທີ່ພວກເຮົາຈະມາພົບມາພໍ້ລາວນີ້ ພີ່ນ້ອງ ເຄີຍລ່າມໂສ້ວ່າຊັ້ນ ເຄີຍລ່າມໂສ້ໄວ້. ເຄີຍລັກໄປປົດເດ້ ເຂົາເຊື່ອກະແຈໄວ້ ກະແຈໂສ້ ເຂົາລັກໄປປົດ ຄືໝໍວິດເຂົາກໍໃສ່ອີກຫັ້ນນະ ນັ້ນ. ເພາະວ່າລາວຄ້າຍໆກັບອັນເອື້ອຍທີ່ຢູ່ບ້ານສະກີພີນນະເນາະ ຊິແບບນັ້ນ. ໂອ້ຍ ແຂງແຮງຢູ່ລາວກັນ. ນີ້ນະ. ໂອເຄ ນ້ອງວິ ເບິ່ງແມ່ເດີລູກວິເດີ. ດຽວທາງລາວບ່າວໄປອັນທາງອື່ນຕໍ່ກ່ອນ. ໃສ ຍັງບໍ່ມາຢູ່ທາງນັ້ນ ແມ່ນອັນພະລາດລົ້ມຢູ່ຫ້ອງນ້ຳແລ້ວໄປຈັກ. ເອີ ນະ ເມື່ອຍກໍພໍ ເມື່ອຍກໍພໍກ່ອນ ເມື່ອຍກໍຢຸດກ່ອນເດີ. ຫຼາຍແຕ່ປ້າຢູ່ຜູ້ດຽວໃນເຮືອນນະ ເອື້ອຍ ລາວມັກໄປຫຼິ້ນແຫຼະ ໝົດມື້ໝົດມື້ລາວໄປຫຼິ້ນ ກໍບໍ່ຄ່ອຍໄດ້ອັນເອົາເຂົ້າເອົານ້ຳໃຫ້ລາວເນາະ. ໂອ້ ເປັນຂ້ອຍຢູ່ເຮືອນໃກ້ກັນ ໂອ້ຍ ຊ່ຳຢູ່ບ້ານເຮືອນດຽວແຫຼະ ນີ້ ຄົນລະບ້ານເນາະ. ແມ່ນ ຂ້ອຍຢູ່ກຸມໃຕ້ ນີ້ກຸມໃກ້ກຸມບ້ານນີ້ເດ້. ວິດແລ້ວເລີ ນີ້ນະ ວິດເລີຍ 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 ເພັງເລີຍ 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 ນີ້ນະ ໄຄລະບໍ່ ຮະ ແມ່ນ ວິດນະ ເສັດເກັ່ງເດ້. ໂອເຄຊະພີ່ນ້ອງເອີຍເນາະ ກະໂອເຄລະ. ແລ້ວກິນຫຍັງລາວ? ຮະ ນີ້ ແຂງແຮງ ແຂງແຮງຄັກອີ່ຫຼີ. ນີ້ ເອົາບໍ່? ເອົ້າ ພີ່ນ້ອງເອີຍ ທາງປ້າເພິ່ນບໍ່ອອກມາເລີຍນະເນາະ ທາງນັ້ນ. ເອົ້າ ໂອເຄຊັ້ນເນາະ ໄປປະກ່ອນເດີບັດນີ້ເດີ. ດຽວໄປຈ່າຍເງິນຄ່າຢາເພິ່ນກ່ອນ. ໂອ້ ນີ້ມາແລ້ວພີ່ນ້ອງ ຄືແລ້ວບັດນີ້ເນາະ. ອ້າວ ເບິ່ງຫັ້ນ ໃສ່ໄປຊີ້ແລ້ວວ່າມັນຈັ່ງງາມເວົ້າເນາະ. ປ່ຽນຕະຫຼອດ ສາມສີ່ມື້. ງາມ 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 ບາດນີ້ເນາະ ໂອເຄ. ເອົາເບິ່ງແມ່ເດີລູກວີເດີ ດຽວໄປຈ່າຍຄ່າອັນຢາເພິ່ນກ່ອນເດີ. ໂອເຄ. ອ້າວ ສະບາຍດີ. ໂດຍ. ໂອ້ 880,000 ມື້ນີ້ເນາະ. ໂອເຄ ໂອເຄ ຕໍ່ມື້ ເກັບໄວ້. ອ້າວ ໂອເຄ 900,000. ສຳລັບເງິນຈຳນວນນີ້ກະ ມື້ນີ້ເອົາເປັນຍອດເງິນຂອງທາງພໍ່ອຳພອນເນາະ ກັບແມ່ຕິກ ພີ່ນ້ອງເນາະ. ຂອບມຸກຂອບໃຈພໍ່ຫຼາຍໆເດີເນາະ ທີ່ຈ່າຍຄ່າຢາໃຫ້ແມ່ນ້ອງວິເພິ່ນເນາະ. ອັນນີ້ຝາກກັນໄວ້ນຳ. ຊອງເພິ່ນເອົາໄປແລ້ວບໍ່? ຍັງຕິເນາະ ຄືຊິຍັງຢູ່ເນາະ ບໍ່ໄດ້ເອົາເມືອຈັກເທື່ອບໍ່? ຝາກອັນໃສ່ຊອງໄວ້ໃຫ້ເພິ່ນກໍໄດ້. ຂອບໃຈຫຼາຍໆເດີ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ ບ່າວຈັນກະມາຈ່າຍຄ່າຢາໃຫ້ທາງແມ່ນ້ອງວິເພິ່ນເປັນທີ່ຮຽບຮ້ອຍມື້ນີ້ ພີ່ນ້ອງເນາະ. ພ້ອມຊື້ສົ້ງຊື້ເສື້ອມາປ່ຽນໃຫ້ເພິ່ນນຳ ຢ້ານມັນນຸ່ງແຕ່ໂຕເກົ່າ ຢ້ານວ່າມັນມີກິ່ນເນາະ ຢູ່ຫຼາຍຄົນວ່າຊັ້ນຊະ ພີ່ນ້ອງເອີຍ. ເອົາ ຈັ່ງໃດກະຂໍ ຂໍຂອບມຸກຂອບໃຈທາງພໍ່ອຳພອນ ແມ່ຕິກເດີພີ່ນ້ອງ ຢູ່ທາງຝັ່ງຕ່າງປະເທດເນາະ ມອບໝາຍໃຫ້ເປັນສະພານບຸນໃຫ້ເນາະ ກໍຂໍໃຫ້ຢູ່ດີມີແຮງເດີເນາະ ທັງຄອບທັງຄົວພີ່ນ້ອງເອີຍເນາະ ຢູ່ເຢັນເປັນສຸກເນາະ ມອບ ຄືນມອບຢາ ມອບຄວາມແຂງແຮງໃຫ້ກັບຄອບຄົວຂອງນ້ອງວິເພິ່ນ ກໍຂໍໃຫ້ມີຄວາມສຸກ ຄວາມສຸກເນາະ ຕະຫຼອດປີຕະຫຼອດໄປເດີ. ມື້ນີ້ໄປແລ້ວພີ່ນ້ອງເອີຍ ສະບາຍດີ. ໄປ ເຮົາກໍເດີນທາງບາດນີ້ ຝົນເຊົາພໍດີພີ່ນ້ອງເອີຍ.